ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ຊາຕິປັດຈະຍາ ຊະລາມະລະນັງ ທຳໂມ ສັດຈັງ ໂສຕະໂພຕິ ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນມີຄຸນສູງສຸດ ທັງໃນມະນຸດ ເທວະດາ ພົມໂລກ. ຂໍຖວາຍຄວາມເຄົາລົບຄະນະສົງ ພະມະຫາເຖລານຸເຖລະ ອັນມີພະເດດພະຄຸນພໍ່ທ່ານໃຫຍ່ສົມບູນຂອງເຮົາ ທີ່ເປັນປະມຸກປະທານຢູ່ໃນຂະນະນີ້. ນັບຖືຮັກແພງລູກຫຼານເຈົ້າເນນ ສັດທາຍາດໂຍມທີ່ໄດ້ມາຮ່ວມບຳເພັນບຸນກຸສົນຫາພະອາຈານ ຄຳໃບ ໄຊປັນຍາ ຢູ່ໃນຂະນະນີ້. ຕໍ່ໄປເຮົາກະຟັງທຳດ້ວຍຄວາມເຄົາລົບ ບໍ່ລຸກມືກໍໄດ້. ອັນນີ້ເນາະ ພະອາຈານຄຳໃບ ໄຊປັນຍາ ເພິ່ນກໍໄດ້ລ່ວງລັບດັບຫາຍໄປ ຕັ້ງແຕ່ວັນທີ 6 ທີ 6 ທີ 7 ຈົນຮອດມື້ນີ້ ເຮົາກໍໄດ້ມາຮ່ວມບຳເພັນບຸນກັບບຳເພັນກຸສົນຢູ່ຕະຫຼອດ ຄູ່ມື້ ຄູ່ມື້ ຕັ້ງແຕ່ມື້ທຳອິດ. ອັນນີ້ໄດ້ຟັງເທດຟັງທຳ ຄິດຢ່າງໜຶ່ງ ກະເປັນຕາເສຍດາຍ ເພິ່ນກໍຍັງບໍ່ທັນເຖົ້າປານໃດ 45 46 ປີ ແມ່ນບໍ່? ຄິດອີກຈັ່ງໜຶ່ງ ໂອ້ ດີແລ້ວ ອັນນັ້ນມັນຢູ່ທີ່ມຸມມອງນະ. ເປັນຫຍັງຈຶ່ງວ່າຢູ່ກໍດີ ໄປກໍດີ ມີແຕ່ແນວດີ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເສຍດາຍທີ່ເພິ່ນ ຄິດອີກຈັ່ງໜຶ່ງ ເສຍດາຍທີ່ເພິ່ນລົ້ມຫາຍຕາຍຈາກພວກເຮົາໄປ ບໍ່ໄດ້ຟັງເພິ່ນເທດ ບໍ່ໄດ້ເຫັນເພິ່ນບັນຍາຍທຳ ບໍ່ໄດ້ເຫັນເພິ່ນໄປປະພຶດປະຕິບັດທຳ ບວດຍາດບວດໂຍມ. ນີ້ ຄິດອີກຢ່າງໜຶ່ງ ດີແລ້ວ ເພິ່ນບໍ່ໄດ້ມາທໍລະມານຢູ່ຄືກັບພວກເຮົາ ເພິ່ນໄປດີແລ້ວ. ຄົນຕາຍ ຍາຄູຕາຍ ພົບຊາດໃນປັດຈຸບັນໝົດໄປ ຊິຄຽດຊິຊັງ ຊິຈອງກຳຈອງເວນ ຊັງກັນໜ້າກັນປານໃດກໍຕາມ ໂອ້ ເບິດແລ້ວ. ເຫັນບໍ່? ອັນນີ້ກໍເບິ່ງໃນມຸມມອງທີ່ມັນດີ ອັນນະ ກໍສະບາຍໄປອີກ ຈົນຄົນໂບຮານເຂົາເອີ້ນວ່າເຮືອນດີນະ ນີ້ ເອີ້ນວ່າວັດດີນັ້ນແຫຼະ ຂອງພະຕາຍ ພະຕາຍເອີ້ນວັດດີນະ. ຖ້າວັດດີ ເຮືອນດີ ເປັນຫຍັງເຮົາຈຶ່ງຊິບໍ່ສະແດງຄວາມດີໃຈນຳບາງເທື່ອ ແມ່ນບໍ່? ແຕ່ເບິ່ງໃນມຸມມອງໜຶ່ງໄດ໋ ຊີວິດມັນເປັນແນວນັ້ນ. ອາດຕະມາໄດ້ຍົກພາສາບາລີທີ່ຢູ່ໃນປະຕິດຈະສະມຸບບາດສູດຂຶ້ນມາເມື່ອກີ້ນີ້ວ່າ ຊາຕິປັດຈະຍາ ຊະລາມະລະນະ. ອັນນີ້ລັດເອົາໄດ໋ ເປັນສູດເຕັມ ມັນຍາວໆ ລັດເອົາ. ນີ້ ຊາຕິປັດຈະຍາ ຊະລາມະລະນະ ແປເປັນບ້ານເຮົາວ່າ ຄວາມເກີດນີ້ເອງ ທີ່ເຮັດໃຫ້ພວກເຮົາເຖົ້າແກ່ ແລ້ວກໍຕາຍໄປ. ນີ້ຄືຕົວຕົ້ນເຫດຂອງຄວາມເຖົ້າ ຄວາມແກ່ ຄວາມຕາຍແທ້ໆເລີຍນະ. ສ່ວນຫຼາຍເຮົາຖາມກັນນະ ເອີຍ ປັນຫຍັງລາວຈຶ່ງຕາຍ ເອື້ອຍໂຕ ເປັນຫຍັງຫຼານໂຕລາວຈຶ່ງຕາຍ? ມັນເປັນພະຍາດໃບໄມ້ໃນຕາ ເປັນຄວາມດັນ ແມ່ນບໍ່? ເປັນໂລກປອດ ເຮົາກິນເຫຼົ້າຫຼາຍ ຈັ່ງຊີ້ ກະຖືກໄດ໋ ບໍ່ແມ່ນວ່າບໍ່ຖືກນະ ແຕ່ວ່າມັນຍັງບໍ່ແມ່ນຕົວຕົ້ນເຫດທີ່ແທ້ຈິງ. ຕົວຕົ້ນເຫດຂອງຄວາມຕາຍທີ່ແທ້ຈິງຄືຄວາມເກີດ. ສັດທາຍາດໂຍມເຮົາ ຕົວຕົ້ນເຫດມັນຈິງໆ ຄືຄວາມເກີດ. ນີ້ຖ້າເຮົາຈະເກີດມານີ້ນະ ຊິເປັນພະຍາດ ຫຼືບໍ່ເປັນພະຍາດ ເຖິງເວລາແລ້ວຮຽບຮ້ອຍນະ. ຊິເຖົ້າຫຼືບໍ່ເຖົ້າ ບາງຄົນມີອາຍຸຫຼາຍໆ ເປັນ 100 ປີກໍຍັງຕາຍ. ບາງຍຸກບາງສະໄໝອາຍຸຄົນມັນຍືນ ຍືນເປັນ 80,000 ປີ ກໍຍັງຕາຍຢູ່ຄືເກົ່າ. ນີ້ ນັ້ນລະຕົວຕົ້ນເຫດຂອງຄວາມຕາຍທີ່ມີຫຼໍ ຄືຄວາມເກີດ. ເອົາຖາມສັດທາຍາດໂຍມເຮົາ ຕາຍແລ້ວເກີດ ກັບຕາຍແລ້ວບໍ່ເກີດນີ້ ອັນໃດດີກວ່າກັນ? ຮະ? ຕາຍບໍ່ເກີດ ຄົນອື່ນເຂົາຊິຍອມຮັບເຮົາຢູ່ບໍ່ລະບາດນີ້? ເຂົາຊິຍອມຮັບນຳເຮົາຢູ່ບໍ່ລະ? ພວກບໍ່ໄດ້ເຂົ້າວັດເຂົ້າວາ ຮະ? ຮະ? ຖາມກັນ ຖາມກັນຢູ່ຕິນະ ຕາຍແລ້ວເກີດກັບຕາຍແລ້ວບໍ່ເກີດນີ້ ຕົວໃດດີກວ່າກັນ? ແນ່ ຕາຍແລ້ວເກີດກັບຕາຍແລ້ວບໍ່ເກີດນີ້ ຖ້າຄົນບໍ່ໄດ້ເຂົ້າວັດນີ້ ໂອ້ຍ ຂ້ານ້ອຍວ່າ ອັນນັ້ນລະ ພວກສັດທາຍາດໂຍມວ່າ ຂ້ານ້ອຍ ຂ້ານ້ອຍຍັງຢາກເກີດຢູ່ໂລດເດ້ ນີ້. ແຕ່ວ່າຄວາມຈິງມັນບໍ່ໄດ້ແມ່ນອັນນັ້ນເດ້. ຕາຍແລ້ວເກີດ ມັນກໍຍັງສ່ຽງທີ່ເຮົາຈະທຸກທໍລະມານ. ຖ້າເກີດມາເປັນມະນຸດ ບໍ່ພົບພໍ້ພຸດທະສາສະໜາ ກໍມີໂອກາດທີ່ຈະໄດ້ສ້າງບາບສ້າງອະກຸສົນຫຼາຍ. ແມ່ນແຕ່ຜູ້ທີ່ພົບພໍ້ພຸດທະສາສະໜາແລ້ວ ບໍ່ມີສັດທາ ເຫັນໜ້າຍາຄູກໍຊັງແລ້ວ ນີ້ກໍແລ້ວ ບໍ່ມີໂອກາດທີ່ໄດ້ສ້າງນ້ຳທຳບຸນ ມີໂອກາດທີ່ຈະເຮັດບາບ. ນີ້ ກໍຄືຕົກນະລົກ ເກີດມາທຸກໄດ້ຂະໜາດນັ້ນໄດ໋ນະ. ແຕ່ວ່າຕາຍແລ້ວບໍ່ເກີດນີ້ ໂອ້ ມັນສຸດຍອດແທ້ໆ ນີ້. ຖ້າເປັນງານບຳເພັນບຸນກຸສົນເນື່ອງດ້ວຍຄວາມຕາຍ ອາດຕະມາມັກເວົ້າໃຫ້ຟັງຢູ່ ມັນມີຢູ່ຄາຖາກັນຕາຍ ຄາຖາກັນເກີດ ເວົ້າຢູ່ຕະຫຼອດ. ແຕ່ວ່າພວກເຮົານີ້ຊິໄດ້ນຳໄປປະພຶດປະຕິບັດບໍ່? ພວກເຮົານີ້ຖືກສອນກັນແນວນີ້. ພວກເຮົາສູດຢູ່ບົດສະຫະທຳໂມພີ ມັນມີແຕ່ແມ່ສິນແມ່ທຳເນາະ ແນມໄປທາງໃດກະ ຟັງເທດຈັນທານ ຟັງເທດຄູບາອາຈານ ໂອ້ ຖ້າເວົ້າກັນຈິງໆ ນັ້ນກະຈົນຫູຊາພຸ້ນລະ. ກໍເລີຍຊິເວົ້າແບບເທດທຳມະດາ ຖາມໄປນຳ ຫຍັງໄປນຳ. ພວກເຮົານະມັກສອນກັນຢູ່ທຳມະດາ ທຳມະດາວ່າ ໃຫ້ຫຍັງກໍ ຊະລາທຳໂມຫິ ຊະລັງອະນັດຖິໂຕ ພະຍາທິທຳໂມຫິ ພະຍາທິງອະນັດຖິໂຕ ມະລະນະທຳໂມຫິ ມະລະນັງອະນັດຖິໂຕ. ເຮົາມີຄວາມເຖົ້າຄວາມແກ່ເປັນທຳມະດາ, ເຮົາມີຄວາມເຈັບໄຂ້ໄດ້ປ່ວຍເປັນທຳມະດາ, ເຮົາມີຄວາມຕາຍເປັນທຳມະດາ. ນີ້ ເຮົາມັກສອນກັນແນວນີ້ ກໍບໍ່ແມ່ນວ່າມັນບໍ່ຖືກ, ຖືກ ຖືກແທ້ໆ ຖືກອີ່ຫຼີ. ແຕ່ວ່າເຮົານະບໍ່ຄ່ອຍໄດ້ເວົ້າສິ່ງທີ່ມັນເໜືອໄປກວ່າຫັ້ນອີກ, ສິ່ງທີ່ມັນຢູ່ເໜືອຄວາມເຖົ້າ, ເໜືອຄວາມແກ່, ເໜືອຄວາມຕາຍ, ເຮົາບໍ່ຄ່ອຍໄດ້ເວົ້າກັນ. ກໍເລີຍເຮັດໃຫ້ບາງຜູ້ບາງຄົນທີ່ບໍ່ໄດ້ສຶກສາທຳມະໃຫ້ເລິກເຊິ່ງ, ໃຫ້ລະອຽດຄັກແນ່, ເກີດຄວາມເອື່ອມລະອາກັບການມາວັດ. ມາສັງວັດ ຍາຄູມີແຕ່ເວົ້າເລື່ອງຄວາມເຖົ້າຄວາມແກ່. ເຮົາກໍຍັງຢູ່ເຮືອນ ເຮົາກໍຍັງມັກງາມຢູ່ ເຮົາກໍຍັງມັກປັບແປ້ງແຕ່ງໂຕຢູ່ ມາທີ່ສັງ.